ແຕ່ພໍ່ແຕ່ແມ່ພາກິນຈຸດຈີນີ້ແຫຼະ ນ້ອງນ້ອຍ. ຍາມກາງເວັນພໍໄດ້ນອນພັກຜ່ອນຢູ່ນີ້. ບັກເຂືອ ໂອ້ ຕົ້ນໝາກພິກເດ້ນີ້. ນີ້ເດ້ ໄຂ່ມົດແດງ ໂອ້ ນີ້ເດ້. ແລ້ວລະວັງຂວມນີ້ລູກ. ໂອ້ ອາຫານແລງນີ້ ເຮັດກ້ອຍໄຂ່ມົດແດງກິນ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ ເມືອສວນມື້ນີ້ ພາລູກຊາຍເມືອສວນ ເມືອຫາຕັດໄມ້ອອກຈາກສວນ. ຊິມາຕັດໄມ້ອອກຈາກສວນພີ່ນ້ອງ. ແມ່ເຖົ້າໂທບອກວ່າມາຕັດໄມ້ອອກຈາກສວນໃຫ້ແດ່ ກໍເລີຍພາລູກຊາຍຍ່າງມາ ໄດ້ຂ້າມນ້ຳມາພີ່ນ້ອງ. ແມ່ນບໍ່ທາງນີ້? ບໍ່ແມ່ນນະຫັ້ນ. ພຸ້ນ ພຸ້ນ ທາງພຸ້ນ ທາງພຸ້ນ. ພາພໍ່ມາບໍ່ຖືກທາງເລີຍ. ທາງນີ້ມັນຖືກ. ໂອ້ ກົກໝາກຢາງພີ່ນ້ອງເອີຍ ສຸກແລ້ວເດ້ໝາກຢາງ. ມີບາງມັນກິນແຕ່ກາງຄືນ. ໝາກຢາງປ່າ ໝາກຢາງບ້ານ. ໂອ້ ສຽງຈັກຈັ່ນຮ້ອງພີ່ນ້ອງ. ຄິດຮອດຕອນຍັງນ້ອຍພີ່ນ້ອງເອີຍ ໄປເອົາຕັງຕິດຈັກຈັ່ນພີ່ນ້ອງ ແລ້ວຫາຕິດຈັກຈັ່ນຕອນແຕ່ກີ້ຍັງນ້ອຍນະ. ໂອ້ ສຽງຈັກຈັ່ນຮ້ອງ ໂອ້ ຮ້ອງສະໜັ່ນເລີຍ. ໂອ້ ຄັນບໍ່ຂ້າມມາສວນນີ້ກໍເລີຍບໍ່ໄດ້ຍິນສຽງຈັກຈັ່ນຮ້ອງເລີຍນີ້ພີ່ນ້ອງ. ໂອ້ ໝາກເດື່ອປອມພີ່ນ້ອງເອີຍ ຫຼາຍຂະໜາດ. ໂອ້ ສຽງຈັກຈັ່ນຮ້ອງ. ກະດົນແລ້ວເດ້ພີ່ນ້ອງ ບໍ່ໄດ້ເຂົ້າມາສວນ ໄດ້ຮອດສວນແລ້ວພີ່ນ້ອງ. ຮະ ອ້ອມເປັນມາແນ່ ອ້ອມມາແນ່ໄປຊັ້ນ ມາແນ່ປະຫຼີໄປເລີຍ ເອີ້ນຫາຕິ. ນີ້ແມ່ນແນ່ ມັນຊິແຍ່ໄຂ່ມົດແດງ ມັນຢານີ້ກໍເດ້. ໃຊ່ ເວັນບໍ່? ເຂົ້າໄປຕິ. ໂອ້ ດົນແລ້ວບໍ່ໄດ້ມາ ກໍເພາະວ່າແປ້ນໝົດ. ແຕ່ເພິ່ນຊິບໍ່ໃຫ້ຮ້ານໂຕໃດເດ້. ແມ່ເອີຍ ແມ່ ອ້າວ ເອີ້ນຫາແມ່ແນ່ເບິ່ງ ແມ່ແນ່. ເພິ່ນໄປແຍ່ໄຂ່ມົດແດງບໍ່ຈັກໜ້ອຍ. ແມ່ ເດ້ ເດ້ ເຄື່ອງເພິ່ນຍັງຍັງຢູ່ ເດ້ ໄຂ່ມົດແດງ ນີ້ເດ້ ໄຂ່ມົດແດງເພິ່ນ. ໂອ້ ນີ້ເດ້ ນີ້ກ່ອນ ແລ້ວລະວັງຂວມນີ້ລູກ. ໂອ້ ອາຫານແລງນີ້ ເຮັດກ້ອຍໄຂ່ມົດແດງກິນ. ໄປທາງໃດເນາະ? ແມ່ເຖົ້າເອີຍ ໄດ້ກະປ້ອມໜ້ອຍ. ນີ້ກະປ້ອມໜ້ອຍ. ພີ່ນ້ອງເອີຍ ບັນຍາກາດຢູ່ສວນ ຢູ່ໄຮ່ຢູ່ສວນພີ່ນ້ອງ. ອັນນີ້ກໍ ໂອ້ ໝາກພິກ ຕົ້ນໝາກພິກເດ້ນີ້. ໄຂ່ມົດແດງ ອາຫານພື້ນບ້ານ. ຫຶ ແມ່ນຫຍັງ? ໄຂ່ປີໂປ້. ບໍ່ ໄຂ່ມົດແດງຕຶງເດ້. ປາສິງ. ລັກກິນໄຂ່ມົດແດງແມ່ເຖົ້າເຫາ. ໄຂ່ມົດແດງບໍ່ມີຄ່ະ. ເຮັດກ້ອຍກິນເນາະພີ່ນ້ອງເນາະ ສຸດຍອດເດີ. ຕາສະອອນໝາກເຂືອພີ່ນ້ອງ. ໝາກເຂືອ ໂອ້ ມີແຕ່ກົກງາມໆ ພີ່ນ້ອງ ໝາກເຂືອ ເຂືອໝາກຫຸ່ງ ໂອ້. ຢູ່ບ້ານນອກບ້ານນານີ້ກະເຮັດສວນເປັນຫຼັກພີ່ນ້ອງເອີຍ. ຫຼັງຈາກທີ່ວ່າແລ້ວໄຮ່ແລ້ວນາ ກະເຮັດສວນພໍໄດ້ປູກ ເຮັດສວນປູກອັນນ່າ ໝາກພິກໝາກເຂືອ ກະພໍໄດ້ຂາຍໄປຕະຫຼາດພີ່ນ້ອງ ພໍໄດ້ຊື້ໝາກພິກແປ້ງນົວກິນພີ່ນ້ອງເອີຍ. ຫຼາຍເຕີບເດ້ນີ້ເຂືອ. ອັນນີ້ກະແມ່ນອັນນ່າ ຜັກຫອມເປພີ່ນ້ອງ. ຕົ້ນຫຸ່ງງາມດີ. ມີຫອມໝາກອຶ ກົກໝາກອຶນີ້ ແຕ່ບໍ່ເປັນໝາກ. ໂອ້ ເພິ່ນປູກຂ່າຢູ່ໄດ໋ນີ້ ຢູ່ສວນນີ້. ເພິ່ນບອກໃຫ້ມາຫານກົກໄມ້ອອກຈາກສວນ ແຕ່ບໍ່ຮູ້ວ່າກົກໃດນີ້ ຍັງຖ້າເພິ່ນມາ ຈັກເພິ່ນໄປທາງໃດລະ. ເອີ້ນຫາແມ່ໃຫຍ່ເບິ່ງ. ແມ່ໃຫຍ່ ບ່ອນນີ້ຖືວ່າຖຽງນ້ອຍເພິ່ນນີ້ ບ່ອນເພິ່ນພັກເຊົາໄດ້ຢູ່ອາໄສນີ້ພີ່ນ້ອງເອີຍ. ຖືວ່າຍາມກາງເວັນພໍໄດ້ນອນພັກຜ່ອນຢູ່ນີ້ ຫຼັງຈາກເຮັດຮົ້ວເຮັດສວນແລ້ວ ຫຼັງຈາກກິນແຕ່ຫຼົກຫຍ້າອອກຈາກສວນ. ເດ້ ມາແລ້ວເດ້ ເດ້ ແມ່ໃຫຍ່ມາລະ. ນີ້ ແມ່ເຖົ້າມາລະ ແມ່ມາລະ. ແມ່ເຖົ້າລິດສີມາລະ. ມັນເຮັດຄຸຈິຈິບໍ່? ເອີ ເຂົາເອົາກ່ອນອີກ. ເອົາມາເບິ່ງໜ່ອຍ. ໄປຂຸດເອົາຫາ ຊົມມັນຕິ. ມັນບອກມາບໍ່ທະນູ? ຈັກ ມີແຕ່ໜູຢູ່ໃດຫະ? ທີ່ໃນຊົມມັນ. ເບິ່ງ ຈຸດຈີນ ຈຸດຈີຂີ້ຄວາຍ. ນີ້ກະອາຫານຊັ້ນເລີດອີກແລ້ວນີ້. ແຕ່ພໍ່ແຕ່ແມ່ພາກິນຈຸດຈີນີ້ລະ ຍັງໜ້ອຍ. ອັນນີ້ລະລິງຂີ້ຕີນ. ຂົ້ວຈ້ຳແຈ່ວພັນຜັກກະໂດນ. ເອີ ແມ່ ຂ້ອຍລະກິນ. ຄິດທາງ. ຢາກກິນຕິ. ໃສ່ມະກອກນະ. ໂອ້ຍ ໂອ້ຍ. ໂອ້ ມາ ນີ້ນະ. ເອີຍ ບໍ່ໜັກເນາະ. ໄດ້ຫານລົງສອງກົກລະ ຫານອອກມັນງຳຜັກ. ນີ້ ຕົວນັ້ນກໍມາຕົກກົກໜຶ່ງ ກົກທຳອິດ. ນີ້ ຕົວນີ້ແມ່ນກົກທຳອິດຕົວນີ້ ກໍຫານລົງແລ້ວຮຽບຮ້ອຍ. ໂອ້ ຂຶ້ນສູງບໍ່ສູງ ແຕ່ຕອນຂຶ້ນສູງກວ່າ. ເມືອບໍ່? ບໍ່ເມືອບໍ່? ເມືອກ່ອນ ເມືອກ່ອນ. ຊິພາເມືອ. ຫຶ? ວ່າຊິເມືອ. ຈະມາກິນສົ້ມຄັກນີ້ເຈົ້າ. ເອີ ພໍແລ້ວ ເຈັບທ້ອງ ພໍແລ້ວເອີຍ. ນະ ເທົ່ານ້ອຍໆ.